ມື້ນີ້ກໍຖືວ່າໂອກາດດີເນາະ ຫຼືວ່າຂອບອົກຂອບໃຈນຳອາຈານ ວ່າອາຈານກໍແມ່ນເນາະ ເປັນຜູ້ຊ່ຽວຊານ ກໍຖືເປັນອາຈານເນາະ ເທີຢູ່ນາເນາະ ທີ່ໃຫ້ໂອກາດສະຫຼະເວລາອັນມີຄ່າເນາະ ມາເສຍສະຫຼະເພື່ອປະໂຫຍດໃຫ້ແກ່ນັກຮຽນນັກສຶກສາເນາະ ມາເສຍສະຫຼະເວລາທີ່ເຮົາຈະຕ້ອງໄປເຮັດຢ່າງອື່ນຫັ້ນນະ ແຕ່ວ່າເອົາສິ່ງເຫຼົ່ານີ້ນີ້ມາເສີມທັກສະໃຫ້ເຮົາໄດ້ມີການພັດທະນາ ຫຼືວ່າມີຄວາມມັກໃນວິຊາດ້ານສື່ມວນຊົນຕື່ມຂຶ້ນຫັ້ນນະເນາະ. ສະນັ້ນຈະຂໍຂອບຂອບໃຈທີ່ໄດ້ມາມື້ນີ້ ເນາະ. ແລ້ວຈາກຫົວຂໍ້ທີ່ນ້ອງໆພາກັນໂຫວດມາ ສົນໃຈຫົວຂໍ້ໃດເປັນພິເສດ? ຄືຖ້ານ້ອງໆມີຜູ້ໃດທີ່ສົນໃຈໂອກາດໂປຣໂມຊັນວິດີໂອແທ້ໆນະ ເຈົ້າຄວນຈະເບິ່ງຄວາມສຳຄັນກັບຂັ້ນຕອນການ ຫຼາຍກວ່າການຕັດຕໍ່ ເພາະການຕັດຕໍ່ມັນມີໄດ້ຊ່ອຍໃຫ້ເປັນເລື່ອງດີຂຶ້ນເລີຍ ຖ້າເຮົາຖ່າຍມາມັນເປັນຕາເອົາ ຖ້າເຮົາຖ່າຍມາດີ ເຜີຕັດມັນກໍເປັນຕາເບິ່ງ ເພາະເຮົາເຈີແນວນັ້ນ. ແລ້ວມື້ນີ້ເຮົາຊິມາເວົ້າກັນເປັນໂຄງສ້າງໂລງໆເດີ ອາດຈະບໍ່ໄດ້ລົງເລິກ ເຊິ່ງສິ່ງທີ່ຂ້ອຍເວົ້າອອກໄປອາດຈະມີຕົງກັບສິ່ງທີ່ເຈົ້າໄດ້ຮຽນຮູ້ມາຈາກຫຼາຍໆບ່ອນ ແຕ່ກໍລອງເກັບໄປພິຈາລະນາ ລອງເຮັດເບິ່ງວ່າມັນເປັນປະໂຫຍດ. ກະຝາກໄວ້ປະມານນັ້ນ. ສິ່ງທີ່ເຮົາຊິມາເວົ້າມື້ນີ້ຄື ໜຶ່ງ ການຖ່າຍທຳ, ສອງ ໂປຣໄຟລ໌ ໂປຣເຈັກ ເອັກສະປອດ. ໃນຄວາມຄິດຂອງຂ້ອຍ ຂັ້ນຕອນການຖ່າຍທຳນີ້ມັນເປັນເລື່ອງທີ່ສຳຄັນ ແລ້ວການຖ່າຍທຳມັນຊິອອກມາດີນີ້ ບັນຍາກາດມັນຕ້ອງດີ ມີໄດ້ໝາຍເຖິງລົມພັດ ແສງແດດ ເມກຄຶ້ມ ແລະ ບັນຍາກາດຂອງຄົນເຮັດວຽກນີ້ ມັນຕ້ອງດີ. ຖ້າຄົນຫຼາຍ ໃຊ້ເວລາຫຼາຍ ມີບັນຫາຫຼາຍ. ຖ້າເຮົາໃຊ້ໄດ້ໜ້ອຍທີ່ສຸດນີ້ ປະຢັດງົບ ປະຢັດເວລາ ປະຢັດຄວາມຮູ້ສຶກ ແລະ ອາລົມດີໆ ທີ່ມັນຊິສູນເສຍໃນລະຫວ່າງການເຮັດວຽກ. ຂ້ອຍເຄີຍຮ່ວມງານກັບຄົນມາຫຼາຍແລ້ວ ເວລາຢູ່ກັບຄົນຫຼາຍໆນີ້ ບັນຫາມັກເກີດ. ຖ້າເຈົ້າສາມາດເຮັດໄດ້ມື້ນີ້ດ້ວຍທີມງານສອງຄົນ ຖືວ່າດີແລ້ວ. ເຖິງມື້ທີ່ເຈົ້າໄປເຮັດອາຊີບ ເຈົ້າກໍຊິມີເງິນກຳໄລຈາກບ່ອນນັ້ນຫຼາຍ. ເຈົ້າຈະມີເງິນຈາກກຳໄລຈາກບ່ອນນັ້ນຫຼາຍ ເພາະເຈົ້າບໍ່ຕ້ອງໄປຈ້າງນັ້ນນີ້ນັ້ນນັ້ນ. ການເຮັດກໍຄືມັນເມື່ອຍເນາະ ເຮົາເຮັດໜ້ອຍຄົນ ມັນເມື່ອຍແທ້ ແຕ່ທຸກຄົນກໍຕ້ອງເມື່ອຍເພື່ອແລກກັບຜົນປະໂຫຍດກັນທັງນັ້ນແຫຼະ ມີວ່າເພີເນາະ. ຖ້າເຮົາເມື່ອຍໜ້ອຍ ກະຜົນຕອບແທນມັນກໍຕາມກຳລັງທີ່ເຮົາທຸ່ມເທ. ແລ້ວບັດນີ້ໃນການຖ່າຍທຳນັ້ນ ສິ່ງທີ່ສຳຄັນທີ່ສຸດສຳລັບຂ້ອຍໄດ໋ ເວົ້າເລື່ອງພາບກ່ອນເນາະ ຢ່າເວົ້າເລື່ອງສຽງ ເລື່ອງພາບຄືໂປຣໄຟລ໌.